ກັບມາຕໍ່ທີ່ EP 2 ເຮົາກໍມາຮອດໂຮງຮຽນເນາະ ເປັນມື້ວັນຈັນ ວັນທີ 25 ແລ້ວກະມາ ແລ້ວກະນີ້ມາເປີດຕະຫຼາດ ຕະຫຼາດກໍຍັງບໍ່ທັນໄດ້ເປີດເດີທຸກຄົນ. ນີ້ແຈັກເກີກັບໝູ່ກໍໄດ້ມາລຽນຜັກລຽນຫຍັງໄວ້ ຕອນນີ້ຫັ້ນກຽມຂາຍເດ້ ເພິ່ນກໍໄດ້ຂາຍແຍກມາແລ້ວ ເພິ່ນໄດ້ຂາຍໝາກເລັ່ນຖົງ 5000 ໝາກເລັ່ນເພິ່ນນະ. ໝູ່ເພິ່ນກໍໄດ້ຂາຍຜັກຫົມ ຜັກຫອມ ແລະ ນີ້ຜັກກວາງຕຸ້ງ ໝູ່ເພິ່ນຂາຍນະ ກໍມີຊ້ຳກັນແດ່ເນາະ. ສ່ວນເພິ່ນຫັ້ນຢາກແຕກຕ່າງໜ້ອຍໜຶ່ງ ຄືເພິ່ນຫັ້ນໃສ່ຖົງ. ນີ້ແລ້ວເຮົາກໍມາຊື້ຊ່ອຍໝູ່ເພິ່ນ ເອກໄຊພອນຂາຍ ອັນນ່າ ລູກຊີ້ນຮອດດອກໄມ້ 4000 ເນາະ. ອັນນີ້ກໍເປັນກຸ່ມ 3 ຂອງຫ້ອງ ປ.4 ແຈັກເກີຈະຢູ່ກຸ່ມ 4. ນີ້ກັບມາ ໝູ່ເພິ່ນກໍໄດ້ເອົາຖົງຂາຍ. ນີ້ໝູ່ເພິ່ນຄົນນີ້ກໍໄດ້ຂາຍຜັກເນາະ ແມ່ນ້ອຍບອກວ່າຂາຍຜັກ ເພິ່ນຂາຍຜັກມັດ 3000 ຫັກສາມມັດ 5000 ຈັກເພິ່ນຂາຍແນວໃດ. ພໍ່ແຈັກເກີກະ ເພິ່ນກໍມາຊື້ຊ່ອຍນ້ອງໆເນາະ ຈະເຕັມຖົງໜຶ່ງ. ແມ່ນ້ອຍກໍຫົວເບິດໄວໂພດ ແລ້ວກໍຫຼັງຈາກນັ້ນກໍພາກັນມາກິນນະບັດນີ້.